ໜຶ່ງສາວລາວມາ ລໍຕິດຕາມກັນຕໍ່ໄປວ່າອະນາຄົດໂຄງການແມ່ນ້ຳຂອງເຂື່ອນໄຟຟ້າປາກລາຍມັນຈະເຕີບໂຕຂຶ້ນໃຫຍ່ໜ້ອຍສ່ຳໃດ. ຕອນນີ້ກໍຖືວ່າຢູ່ໃນການບຸກເບີກເນາະ ຂົວຂ້າມຝັ່ງຂອງກໍຮຽບຮ້ອຍ. ເບິ່ງວ່າອະນາຄົດຜູ້ທີ່ສວນລູກຕົວນີ້ເນາະ ທີ່ເຂົາເຈົ້າຈະເອົາມາເຮັດເຮືອນປູກ ວ່າມັນຈະເຫຼືອໃຫ້ລູກໃຫ້ຫຼານເບິ່ງບໍ່ ຫຼືວ່າມັນຈະເປັນຮາບກ້ຽງ.